ກອງປະຊຸມປຶກສາຫາລືກ່ຽວກັບຮ່າງດຳລັດວ່າດ້ວຍການຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ກໍບັດປະຈຳຕົວ. ເພື່ອເຮັດໃຫ້ການຈັດຕັ້ງປະຕິບັດການຄົ້ນຄວ້າສ້າງຮ່າງດຳລັດວ່າດ້ວຍການຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສາມາດທັນເຂົ້າຜ່ານກອງປະຊຸມສະໄໝສາມັນຂອງລັດຖະບານປະຈຳປີ 2025 ໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ດັ່ງນັ້ນ, ໃນວັນທີ 2 ມິຖຸນາ 2025 ກະຊວງປ້ອງກັນຄວາມສະຫງົບ ກໍຄືຄະນະຮັບຜິດຊອບ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບຮ່າງດຳລັດວ່າດ້ວຍການຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວຂຶ້ນ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ພົນຕີ ສົມວັນ ສາຍລ່ອງຜາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະປະຈຳພັກກະຊວງ, ຫົວໜ້າ, ຮອງຫົວໜ້າ, ຫ້ອງວ່າການກະຊວງ, ກົມໃຫຍ່, ກົມກອງອ້ອມຂ້າງກະຊວງ, ບັນດາຫົວໜ້າ, ຮອງຫົວໜ້າກົມ, ວິຊາການຫຼັກແຫຼ່ງຈາກກະຊວງ, ອົງການທຽບເທົ່າກະຊວງ, ຄະນະຊີ້ນຳລວມ ແລະ ອະນຸກຳມະການຮັບຜິດຊອບເຂົ້າຮ່ວມ. ທ່ານພົນຕີ ສົມວັນ ສາຍລ່ອງຜາ ໄດ້ກ່າວໃນກອງປະຊຸມວ່າ, ກອງປະຊຸມຄັ້ງນີ້ກໍເພື່ອແຈ້ງໃຫ້ຄະນະຮັບຜິດຊອບ ແລະ ປຶກສາຫາລືໃນການຄົ້ນຄວ້າສ້າງຮ່າງດຳລັດວ່າດ້ວຍການຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ການສ້າງຮ່າງດຳລັດສະບັບນີ້ ເປັນການຈັດຕັ້ງປະຕິບັດແນວທາງໃໝ່ຂອງພັກ ກໍຄືການບູລະນະອົງການອຳນາດລັດ ໃຫ້ມີຄວາມເຂັ້ມແຂງຕາມທິດຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ເວົ້າລວມເວົ້າສະເພາະ ກໍເປັນການຜັນຂະຫຍາຍແນວທາງນະໂຍບາຍຂອງພັກລັດຖະບານທີ່ວາງໄວ້ ໃນການຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ, ຮັບປະກັນໃຫ້ແກ່ການຈັດຕັ້ງປະຕິບັດແຜນການສັນຍາຮ່ວມມືປະຈຳປີ 2024 ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ, ໂດຍສະເພາະໂຄງການຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ທີ່ທາງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ໃຫ້ການຊ່ວຍເຫຼືອໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ເປັນຢ່າງດີ. ຈາກນັ້ນໃນກອງປະຊຸມໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບເລກທີ 942/ປກສ ລົງວັນທີ 7 ພຶດສະພາ 2025 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ ແລະ ອະນຸກຳມະການຮັບຜິດຊອບຄົ້ນຄວ້າສ້າງຮ່າງດຳລັດວ່າດ້ວຍການຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ໃນນີ້ໄດ້ແຕ່ງຕັ້ງສະຫາຍພົນຕີ ສົມວັນ ສາຍລ່ອງຜາ ເປັນຫົວໜ້າຄະນະຊີ້ນຳລວມ, ສະຫາຍພົນຕີ ສຸລິນະ ແກ້ວປະເສີດ ເປັນຮອງ ແລະ ຄະນະອີກ 10 ສະຫາຍ. ແຕ່ງຕັ້ງອະນຸກຳມະການເນື້ອໃນ ແລະ ອະນຸກຳມະການເສດຖະກິດ ເພື່ອຕິດຕາມກວດກາຮ່າງນິຕິກຳສະບັບດັ່ງກ່າວ ໃຫ້ສຳເລັດຕາມແຜນການທີ່ວາງໄວ້. ພາຍຫຼັງສຳເລັດ ແລະ ຖືກຮັບຮອງປະກາດໃຊ້, ຮ່າງດຳລັດສະບັບນີ້ຈະເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວຂອງກະຊວງປ້ອງກັນຄວາມສະຫງົບ ທີ່ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຄຸ້ມຄອງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ໃຫ້ຫັນເຂົ້າສູ່ລະບົບທັນສະໄໝ, ເປັນລະບົບຄົບຊຸດ, ລວມສູນ ທີ່ເປັນພື້ນຖານອັນສຳຄັນໃຫ້ແກ່ການພັດທະນາເສດຖະກິດແຫ່ງຊາດ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ທັງຮັບປະກັນການຈັດຕັ້ງປະຕິບັດຢ່າງມີຄວາມເປັນເອກະພາບ, ມີການປະກອບສ່ວນຂອງທຸກພາກສ່ວນ, ຂະແໜງການຂອງລັດ, ສັງຄົມຢ່າງຕັ້ງໜ້າ, ມີປະສິດທິພາບ ແລະ ມີປະສິດທິຜົນສູງ.